ປັນໃດ ເຂົ້າຍັງສ່ຳໃດ? ເຂົ້າຈະແຂງ ເຂົ້າຈະແຂງ. ຍັງເຫຼືອບໍ່ຫວ່າງອັນເຄິ່ງສອບ? ບໍ່ຮອດ. ບໍ່ຮອດຊ້ຳບໍ່? ໂດຍ. ກະຮອດບໍ່ທິດໜຶ່ງພໍດີເມືອເລີຍ? ຮອດ. ຮອດຢູ່ດອກເນາະ. ບັດເມືອບ້ານຫັ້ນເດ້ ເມືອບ້ານເມຍເດ້ຊະ ມື້ໃດເມືອ? ຍັງເຫິງເນາະ. ຍັງເຫິງບໍ່? ແມ່ນ ໝົດເດືອນນີ້ແຫຼະ. ເບິດເດືອນນີ້ ລົງ ຢາກລົງຢູ່ບໍ່ປາກເຊ ຫຼືວ່າຈັ່ງໃດ? ເນາະພີ່ນ້ອງ ກະເຖິງເວລາທາງບ່າວນ້ອຍຊິກັບບ້ານເນາະພີ່ນ້ອງ ກະຊິມາອັບເດດນ້ອງອາເບີຍເພິ່ນເປັນຈັ່ງໃດພີ່ນ້ອງເນາະ. ກະຊິນີ້ແຫຼະພີ່ນ້ອງເອີຍ ກ່ອນກັບບ້ານກະມາອັບເດດໃຫ້ພໍ່ແມ່ພີ່ນ້ອງຮັບຮູ້ຮັບຟັງນຳກັນ ມື້ນີ້ວ່າເພິ່ນຊິຢູ່ເຮືອນບໍ່ ຫຼືວ່າຈັ່ງໃດມື້ນີ້ເນາະພີ່ນ້ອງເນາະ. ມື້ວານນີ້ບ່າວນ້ອຍມາຫາເພິ່ນ ສົງໄສໄປຫາກິນຫັ້ນນາ ປະມານນີ້ພີ່ນ້ອງເອີຍເນາະ. ເອົາ ຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງນ້ອງອາເບີຍເພິ່ນກັນເລີຍເນາະ ກ່ອນກັບບ້ານວ່າຊັ້ນຊະພີ່ນ້ອງເອີຍ ໄປ. ພີ່ນ້ອງເອີຍ ມາແລ້ວ. ອໍ ໂທ້ ມື້ວານມາບໍ່ເຫັນເພິ່ນ ສົງໄສເພິ່ນໄປຫາກິນເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ເອົາ ສະບາຍດີເດີ. ສະບາຍດີພີ່ນ້ອງເອີຍເນາະ. ທາງບ່າວນ້ອຍກໍເຂົ້າມາຖ່າຍຄັ້ງແລກເລີຍມື້ນີ້ພີ່ນ້ອງເອີຍເນາະ. ໂອ້ ກຳລັງໜຶ້ງເຂົ້າເດ້ນີ້ເນາະ. ອໍ ໂທ້ ກຳລັງຊິຊ່ວຍເຂົ້າ. ນ້ອງອາເບີຍເພິ່ນຈະຕື່ນບໍ່? ຍັງ. ໂດຍ ໂດຍ ໂດຍ. ນ້ອງອາເບີຍນອນຕື່ນ ນອນມັນຊິແຈ້ງ. ໂດຍ ໂດຍ. ເຮັດຫຍັງກິນມື້ນີ້? ຕຳໝາກແຕງ. ຕຳໝາກແຕງ. ຕຳໝາກແຕງພີ່ນ້ອງເອີຍ. ມື້ວານໄປຂຸດຈິລໍບໍ່ ຫຼືວ່າໄປຫາໜໍ່ໄມ້ ຫຼືຈັ່ງໃດ? ມື້ວານນີ້ໄປເອົາຂີ້ຊີ້ເຂົາ. ໂອ້ ໄປເອົາຂີ້ຊີ້. ແມ່ນ. ໂອ້ ຈັ່ງພໍແລ້ວພີ່ນ້ອງ ເຂົ້າມາບໍ່ເຫັນເພິ່ນມື້ວານ ຫາຂີ້ຊີ້. ໂອ້ ນອນລຸ່ມບໍ່ມື້ນີ້? ນອນລຸ່ມ. ຄື FC ເພິ່ນຖາມມາຕຽງ ພີ່ນ້ອງ ຕຽງກໍຢູ່ໃນໃນຫັ້ນແຫຼະພີ່ນ້ອງເນາະ. ທາງນ້ອງເພິ່ນນອນກັບເພິ່ນນີ້ແຫຼະສອງຄົນ. ລົມເນາະ. ແມ່ນ. ລົມຂະໜາດ ກໍເລີຍຂັງພີ່ນ້ອງເອີຍ ນີ້ເດ້. ນ້ອງອາເບີຍບໍ່ເຮັດນີ້? ເພິ່ນລະເຮັດ. ໂອ້ ຍອດພີ່ນ້ອງເອີຍ. ນ້ອງອາເບີຍເພິ່ນເຮັດແນວຂັງລົມ ເພາະວ່າມັນດັງໄຟບໍ່ໄດ້ເດ້. ດັງໄຟຮຽບຮ້ອຍເລີຍພີ່ນ້ອງເອີຍ. ໄໝ້ເບິດ ບໍ່ສຸກຈັກເທື່ອວ່າຊັ້ນຊະ. ມື້ນີ້ໄປໃສມື້ນີ້? ຊິໄປໃສມື້ນີ້? ຫາກິນຫຍັງມື້ນີ້? ວ່າຊິໄປນາທອງ. ໄປນາທອງ ໄປຫຍັງມື້ນີ້? ໄປບໍ່ຮອດວານນີ້. ເປັນໃດຄືວ່າໄປບໍ່ຮອດ? ມັນຄ່ຳກ່ອນ. ມັນຄ່ຳກ່ອນ. ກໍພໍແລ້ວ. ໄປຮອດບໍ່ເຄິ່ງຮອດທາງ ມາແຕ່ເອົາຂີ້ຊີ້. ເອົາຂີ້ຊີ້. ເອົາ ກ່ອນອື່ນກະເນາະ ທາງ FC ທາງບ່າວນ້ອຍກໍຍັງບໍ່ໄດ້ຮູ້ຊື່ລຽງນາມ ຊື່ເຈົ້າໄດ້ເກາະ? ຊື່ໃຈ. ຊື່ໄກ່ຊະບໍ່? ໃຈ. ໃຈ ໃຈເນາະ. ໂອ້ ອາຍຸເທົ່າໃດເກາະ? ອາຍຸ 26 ປີ. 26 ປີ. ໂອເຄພີ່ນ້ອງ ສາວໃຈ 26 ປີ. ເຈົ້າຫາມາແຕ່ບ້ານໃດເກາະ? ມາແຕ່ເມືອງພິນເຊໂນ. ເມືອງພິນເຊໂນນີ້? ແມ່ນ. ໂອ້ ບໍ່ໄກ ບໍ່ໄກພີ່ນ້ອງເອີຍເນາະ ຢູ່ແຖວນີ້ແຫຼະພີ່ນ້ອງ ເມືອງພິນເຊໂນນີ້ແຫຼະ. ລາວກໍຢູ່ແຖວນີ້. ກະມາຫາທາງນ້ອງອາເບີຍ ເພິ່ນຂີ່ລົດໂດຍສານມາບໍ່ ຫຼືວ່າແບບນ້ອງອາເບີຍໄປຮັບ ຫຼືວ່າຈັ່ງໃດນີ້? ໄປຮັບເອົາຢູ່ເຊໂນ ຢູ່ຂີ່ລົດ. ໂອ້ ຂີ່ລົດເຊໂນ. ລົດເຊໂນ. ເພິ່ນ ມາແຕ່ປາກເຊ ແລ້ວເພິ່ນໂທບອກແລ້ວ ບອກໃຫ້ມາເອົາຢູ່ນີ້. ຄືຄລິບແລກຂອງບ່າວນ້ອຍພີ່ນ້ອງເນາະ ຄັ້ງແລກຂອງບ່າວນ້ອຍທີ່ໄດ້ມາອັບເດດ ມາຖ່າຍທຳທາງນ້ອງອາເບີຍເພິ່ນ. ດຽວຈັກໜ້ອຍທາງນ້ອງອາເບີຍເພິ່ນຕື່ນ ບ່າວນ້ອຍກໍຊິອັບເດດຕໍ່ອີກພີ່ນ້ອງເນາະ. ຕອນນີ້ກໍໃຫ້ທາງສາວໃຈເພິ່ນໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ. ມື້ນີ້ວ່າຊິເຂົ້ານາທອງເນາະ. ໂດຍ. ເຂົ້າໄປຫຍັງເກາະ? ເຂົ້າໄປຢ້ຽມເອື້ອຍນ້ອງ ເພິ່ນໄປຫາເພື່ອນເກົ່າລາວ. ໄປຫາພີ່ນ້ອງທາງນ້ອງອາເບີຍບໍ່? ໂດຍ. ໂອເຄ ໂອເຄ. ເພິ່ນເອົາໄປຢ້ຽມໄປຢາມ. ໄປມື້ວານນີ້ບໍ່ຮອດ ໄປຮອດໃສຊະ? ຮອດແຕ່ເຄິ່ງທາງ. ຮອດແຕ່ເຄິ່ງທາງ ແລ້ວເຮັດໄດ້ຕໍ່ບັດນີ້? ພາກັນເອົາຂີ້ຊີ້ແລ້ວກໍພາກັນ ເອົາຂີ້ຊີ້ແລ້ວກໍເອົາມາ ໄດ້ຈັກໂລ? ໄດ້ 20 ພັນ. ໄດ້ 20 ພັນ ພໍໄດ້ຊື້ປາແດກແປ້ງນົວເນາະ. ບໍ່ເປັນຫຍັງ ພໍພີ່ລາວເງິນຊື້ຢາສູບ. ຊື້ຢາສູບ. ເກືອປາແດກແປ້ງນົວຍັງຢູ່ຕິບໍ່? ມີຢູ່ເນາະ. ມີຢູ່. ໂອເຄ ຍັງຢູ່. ມີແຕ່ຫາເຄື່ອງໄມ້ ອະລະ ຫາເຂົ້າຢູ່ຫາກິນມາຂົ້ວພີ່ນ້ອງ. ຍາມນີ້ຈິລໍກະເລີ່ມແລ້ວເດ້ບັດນີ້ ເລີ່ມຢາກ ບໍ່ຢາກມັນແລ້ວເດ້ບັດນີ້ເນາະ. ໄປມື້ວານນີ້ ໄປແວ່ຫາບ່າວບົວເລື່ອງວານ. ໄປຫາບ່າວບົວ. ແມ່ນ. ໄປຫາລາວແບບໃດຫັ້ນນະ? ໄປຫຼິ້ນນຳລາວບໍ່? ໄປແວ່ຫຼິ້ນນຳລາວ ແລ້ວກໍຕັດຜົມ ແລ້ວກໍໄປເລີຍວານ. ນ້ອງເບີຍຕັດຜົມ. ແມ່ນ. ບໍ່ໄດ້ຕັດຜົມໄປເລີຍພີ່ນ້ອງເອີຍ ລາວກໍໄດ້ຕັດຕະຫຼອດ ຜົມລາວກໍໄດ້ປ່ຽນຕະຫຼອດ ຫຼັງຄາກັນເນາະ ຈັກຊົງໄປຫຍັງບໍ່ຮູ້ເລີຍພີ່ນ້ອງເອີຍ. ໂອ້ໂຫ ຊົງ ຕັດແຫກຊ້າຍແຫກຂວາ ເອົານັ້ນແຫຼະພີ່ນ້ອງເອີຍ ໄວລຸ້ນ ຈັກຊິວ່າຈັ່ງໃດແຫຼະ ໃຊ້ໄວລຸ້ນ. ກະວ່າຊິຢູ່ພີ້ເລີຍບໍ່ ຫຼືວ່າແບບໃດ ຫຼືວ່າຊິເມືອ? ຍັງຊິກັບອີກ ຊິກັບໄປກ່ຽວເຂົ້າ. ໂອ້ ເມືອກ່ຽວເຂົ້າຢູ່ບ້ານເຈົ້າ? ໂດຍ. ປະມານອີກຈັກມື້ປະມານ? ປະມານຢູ່ທິດໜຶ່ງ. ຍັງອີກທິດໜຶ່ງ. ໂດຍ. ຈັ່ງຊິໄປເນາະ. ໂອ້ ເຂົ້າເພິ່ນນານສຸກພີ່ນ້ອງ ຍັງອີກທິດໜຶ່ງຈັ່ງຊິໄປ. ຢູ່ພຸ້ນມີນາ ມີໄຮ່ມີນາບໍ່? ມີແຫຼະ. ໂອ້ ທາງນາ ເຮັດຫຼາຍກະປີເຮັດແຕ່ເກົ່າກະໄດ້ 100 ປາຍ. ໂອ້ ຢູ່ໃນເຮືອນເຈົ້າຈັກຄົນຊະ? ຢູ່ເຮືອນກະຫົກຄົນ ເຈັດຄົນ ຫົກຄົນ. ຫົກຄົນ ກຸ້ມກິນເນາະ 100 ເນາະ 100 ປາຍເນາະ. ຈົນຂາຍ ຈົນຂາຍ ເອີ ຈະກຸ້ມຫຼືບໍ່ກຸ້ມຈົນຂາຍພີ່ນ້ອງເອີຍ. ປີນີ້ກໍຄືຊິໄດ້ 100 ປາຍແລ້ວເນາະ ປີນີ້. ປີນີ້ ເອີ ປີນີ້ໂດຍໄດ້ຢູ່ 100 ປາຍປີນີ້. ເຮັດກັບໃຜແດ່ ມີອ້າຍມີນ້ອງບໍ່ ຫຼືແນວໃດ? ເຮັດກັບແມ່ ພໍ່ ແລ້ວກໍເຈົ້າຂອງເຮັດນີ້. ເຮືອນເຈົ້າກໍມີຜູ້ຊາຍບໍ່? ເຂົາເອົາລູກເອົາຜົວມາແລ້ວ. ເອີ ມີຄອບຄົວມາແລ້ວ. ມີຄອບຄົວໄປແລ້ວເນາະ. ມີແຕ່ຢູ່ນຳແມ່. ໃຜສະໄຖໄຮ່ໄຖນາໃຫ້? ໄຖນາໃຫ້ກໍນ້ອງຊາຍ. ໂອ້ ນ້ອງ ມີນ້ອງເນາະ ໃຄແດ່ຍັງມີນ້ອງຊາຍພີ່ນ້ອງເອີຍ. ມີແມ່ຍິງຫຼາຍກໍບໍ່ດີພີ່ນ້ອງ ໃນເຮືອນບັດໄຖນາບໍ່ໄດ້ ຕ້ອງມີຜູ້ຊາຍແມ່ຍິງນະ ໄດ້ປົນກັນພີ່ນ້ອງເອີຍ. ເອີ ຍິງສອງຊາຍສອງກໍດີໄປຢ່າງໜຶ່ງອີກພີ່ນ້ອງເອີຍ. ມັນຈັ່ງພໍໄດ້ຊ່ວຍເຫຼືອກັນໄປນຳ ຈັ່ງຊັ້ນບໍ່ໄດ້ພີ່ນ້ອງເອີຍ ແມ່ຍິງຫຼາຍກໍໄດ້. ຂໍອີກທິດໜຶ່ງຈັ່ງຊິເມືອເນາະ. ໂດຍ. ເອີ ເມືອຫາກ່ຽວເຂົ້າກ່ຽວນ້ຳວ່າຊັ້ນຊະພີ່ນ້ອງເອີຍເນາະ. ໂທຖາມແມ່ແລ້ວ ແມ່ວ່າຍັງເຂົ້າຍັງບໍ່ທັນໄດ້ສຸກ. ໂອ້ ເປັນຈັ່ງໃດ ຕົກລົງປົງໃຈກັນລະບໍ່ກັບນ້ອງອາເບີຍ ວ່າເພິ່ນຊິໄດ້ຈັ່ງໃດ ເຮັດຈັ່ງໃດ ຄ່າດົງຄ່າດອງເພິ່ນວ່າຈັກລ້ານ? ຄ່າດອງນະ ເວົ້າແລ້ວ ເວົ້າບໍ່ຫຼາຍ ເພິ່ນວ່າ 15 ລ້ານ. ໂອ້ 15 ລ້ານ. ບັດນີ້ນ້ອງອາເບີຍຊິໄປເຮັດວຽກແລ້ວ ບັດນີ້ຕ້ອງໄດ້ເຮັດວຽກເດ້. ຖ້າວ່ານ້ອງອາເບີຍບໍ່ເຮັດວຽກ ຄືແບບອາເບີຍນີ້ບໍ່ມີເງິນເລີຍເດ້ ເພາະວ່າພໍ່ແມ່ກໍຢູ່ໄກແລ້ວເດ້. ອ້າຍເອື້ອຍນ້ອງກໍບໍ່ມີຫັ້ນນະ ປະມານນີ້. ນ້ອງອາເບີຍກໍບໍ່ມີ ຊ່ວງນີ້ກໍໄດ້ ໄປຫາເຊົ້າກິນຄ່ຳຄືກັນ. ມີແຕ່ວ່າເອົາຈັ່ງຊີ້ ຄັນວ່າຊຸມເຈົ້າມັກຮັກກັນກະຫາເງິນນຳກັນຫັ້ນແຫຼະ. ເອີ ແມ່ນ ໄປຫາເຮັດວຽກເຮັດງານເຮັດການ ຮັບຈ້າງໂຮມກັນຜູ້ລະເລັກຜູ້ລະນ້ອຍ ຄັນວ່າມັກກັນ ຢູ່ນຳກັນ ຢາກຢູ່ນຳກັນຫັ້ນນະ ວ່າຊັ້ນຊະ. ມີແຕ່ເທົ່ານັ້ນແຫຼະ ຄັນວ່າຊິໃຫ້ພໍ່ແມ່ໃຫ້ລະບໍ່ມີ ນ້ອງອາເບີຍກໍໄດ້ບໍ່ມີ ເງິນເພິ່ນກໍບໍ່ມີ. ເວົ້າກັນກໍຊິພາກັນແລ່ນອັນປຶ້ມສຳມະໂນຄົວແຫຼະ ພາກັນຊິໄປໄທ ພາກັນຊິໄປຫາເງິນຢູ່ພຸ້ນເນາະ. ເອົາແນວນັ້ນບໍ່? ໂດຍ. ກໍແລ້ວແຕ່ຖະໜັດ. ເພິ່ນວ່າຄ່າດອງ 15 ລ້ານ ຄຳງົວຄວາຍບໍ່ມີບໍ່? ຄຳຄວາຍນີ້ລະ ສົມມຸດວ່າລາວແຕ່ງຊູ້ຢູ່ພຸ້ນ ແຕ່ງມາເຮືອນ ລາວວ່າລາວຊິມາພີ້. ຊິມາພີ້ບໍ່? ແມ່ນ. ເອີ ເພາະລາວບໍ່ຢາກປະເຮືອນເດ້. ບໍ່ຢາກປະເຮືອນວ່າຊັ້ນຊະ. ອ່ະ ບາດນີ້ຊ່ວຍເຂົ້າບາດນີ້ພີ່ນ້ອງເນາະ. ມື້ນີ້ຕຳໝາກແຕງກິນ ໄດ້ກິນໝາກແຕງ. ລົມພີ່ນ້ອງເອີຍ ຊ່ວງນີ້ກໍໄດ້ ລົມເລີ່ມໜາວແລ້ວ ເດືອນ 11 ເດືອນ 12. ນອນຢູ່ເທິງມັນລົມບໍ່ ຫຼືວ່າຈັ່ງໃດ? ນອນຢູ່ລຸ່ມມັນງຽບສະຫງັດເນາະ. ເມື່ອຍຂຶ້ນກໍໄດ້ ເມື່ອຍຂຶ້ນກໍໄດ້ ແລ້ວ ອອກໄປແລ້ວພີ່ນ້ອງ ບາດນີ້ ກໍດີໄປຢ່າງໜຶ່ງເດ້ ຢູ່ນີ້ຢ້ານງ່ວງນອນ ຫຼືວ່າເປັນວິນຕົກບັນໄດ ອັນຕະລາຍເດ້. ນອນຢູ່ຕາລ່າງນີ້ແຫຼະຖືກຕ້ອງແລ້ວ ມັນສູງ ສະບາຍໄປ ສະບາຍໄປສະບາຍມາພີ່ນ້ອງ. ເຂົ້າມາຈັກຖ້ວຍ? ມາຖ້ວຍດຽວ ຖ້ວຍດຽວ ກະກິນເບິດຫັ້ນແຫຼະ. ໜຶ້ງໜ້ອຍກໍບໍ່ສຸກເດ້ ໜຶ້ງຫຼາຍກໍບໍ່ເບິດ ພໍດີ ໜຶ້ງຫຼາຍກິນບໍ່ໝົດ ແຕ່ວ່າຊ່ວງ ແມ່ນ ໜຶ້ງໜ້ອຍມັນບໍ່ສຸກ ນານສຸກໜຶ້ງໜ້ອຍ. ບໍ່ ບໍ່ຖາມວ່າເຂົ້າໝົດບໍ່ຫຍັງ. ບໍ່ຖາມ ໄປໄດ້ເຂົ້າຍັງສ່ຳໃດ? ເຂົ້າມີແຕ່ແຂ ງ. ເຂົ້າຢາກແຂງ. ຍັງເຫຼືອບໍ່ຫວ່າງອັນເຄິ່ງສອບ? ບໍ່ຮອດ. ບໍ່ຮອດຊ້ຳບໍ່? ໂດຍ. ກະຮອດບໍ່ທິດໜຶ່ງພໍດີເມືອເລີຍ? ຮອດ. ຮອດຢູ່ດອກເນາະ. ໂດຍ. ຮອດແລ້ວກໍພໍດີເມືອບາດ. ເມືອພຸ້ນກໍຊິເອົາເຂົ້າໃໝ່ມາ. ດີໆໆ ເອົາເຂົ້າໃໝ່ມາ. ເອົາເຂົ້າໃໝ່ມາສອງສອບເຂົ້າສານ. ເຂົ້າໃໝ່ມາສອງສອບເຂົ້າສານ. 100 ໂລພຸ້ນແຫຼະເອົາມາ. ແມ່ນ. ບາດນີ້ມີເງິນຄ່າລົດແລ້ວບໍ່ ໄປຫາ? ຍັງ ຍັງບໍ່ມີ. ໄປຫາຂີ່ຊີບໍ່? ຊິເຮັດຈັ່ງໃດ? ອາເບີຍໄປຫາຂຶ້ນຂີ່ຊີຄ່າລົດ. ບາດນີ້ຄ່າເມືອ ຄ່າລົດເທົ່າໃດບາດນີ້ ເມືອຮອດພຸ້ນ? ຮອດພຸ້ນກະ ຮອດພຸ້ນກະເທົ່າໃດ? 80. 80 ສອງຄົນກະ 160,000. ເບິດຢູ່ 400,000 460,000 ນີ້ແຫຼະ. ໂອ້ຍ ບໍ່ໄດ້ແຕ່ 10 ປີແລ້ວນີ້. ມັນໄຫຼ. ໂອເຄເນາະພີ່ນ້ອງ ດຽວກໍຖ້າທາງນ້ອງອາເບີຍເພິ່ນຕື່ນກ່ອນ ບໍ່ນັ້ນກໍຊິອັບເດດອີກເທື່ອໜຶ່ງພີ່ນ້ອງເອີຍເນາະ ເພາະວ່ານ້ອງອາເບີຍເພິ່ນເມື່ອຍຍ່າງ ມື້ວານນີ້ຂຶ້ນຂີ່ຊີພ້ອມພີ່ນ້ອງເອີຍ ກໍເລີຍຕື່ນສວຍແດ່ຈັກໜ້ອຍພີ່ນ້ອງເນາະ. ບໍ່ເປັນຫຍັງພີ່ນ້ອງເອີຍ ເພາະວ່າງານການເຮົາກໍບໍ່ໄດ້ໄປເນາະ ແຕ່ຕຽມຊິເມືອບ້ານນາທອງພີ່ນ້ອງເອີຍເນາະ ຕຽມເມືອບ້ານນາທອງ ເມືອຢາມພີ່ນ້ອງ. ມື້ວານນີ້ເມືອບໍ່ຮອດເພິ່ນວ່າ ອັນເມືອບໍ່ຮອດກໍຄືມາຮອດເຄິ່ງທາງເພິ່ນວ່າພີ່ນ້ອງເອີຍເນາະ. ຮອດເຄິ່ງທາງແລ້ວກໍກັບມາເພິ່ນວ່າ ປະມານນີ້ແຫຼະພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ. ເນາະພີ່ນ້ອງ ຄືທາງນ້ອງອາເບີຍກໍຕື່ນແລ້ວພີ່ນ້ອງເນາະ ທາງອັນ ທາງຜູ້ສາວ ຫຼືວ່າຄູ່ຮັກເພິ່ນກໍໄດ້ຊັກຊົງຊັກເສື້ອຊັກເຄື່ອງໃຫ້ເນາະພີ່ນ້ອງເນາະ. ໂອ້ ຕາກກ້ຳຢູ່ພີ່ນ້ອງເອີຍເນາະ. ຊັກເຄື່ອງລາວກໍໄດ້ເນາະ ຊັກເຄື່ອງຕາກຜ້າ. ບາດນີ້ຕື່ນແລ້ວບາດ. ໂອ້ ເອົາ ສະບາຍດີພີ່ນ້ອງແດ່. ສະບາຍດີເດີ. ອໍ ລົງມານອນຕາລ່າງພີ່ນ້ອງເນາະ. FC ເພິ່ນກໍ ໂອ້ ຖາມຕຽງໄປໃສ ບໍ່ໄປໃສດອກພີ່ນ້ອງ ຢູ່ໃນນີ້ແຫຼະ ເພາະວ່າເພິ່ນມານອນນຳກັນ ຢູ່ນຳກັນ ຢູ່ເທິງ. ໄດ້ຍິນສາວໃຈເພິ່ນວ່າຢ້ານຕົກບໍ່? ທ່ຽວຂຶ້ນທ່ຽວລົງຈົນລອຍ ບໍ່ວ່າແຕ່ເພິ່ນດອກ ແຕ່ຂ້ອຍກໍລອຍ. ແມ່ນ ວິນຫົວ ມັນຢາກສັ່ນໜ້ອຍໜຶ່ງເນາະ. ຊິພາກັນໄປໃສມື້ນີ້ ຮະ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສບໍ່? ຄືວ່າຊິເມືອບ້ານຫາກວ່າ. ຈັກໂມງຊິເມືອບ້ານ? ບໍ່ໄດ້ເມືອ. ບໍ່ເມືອບໍ່? ເອົາ ມື້ວານນີ້ເມືອຫຍັງຊະ ມື້ວານນີ້? ເມືອຫຍັງມື້ວານນີ້? ມື້ວານນີ້? ແມ່ນ. ວ່າຊິມາຫຼິ້ນນຳເຂົານາບ່າວກໍບໍ່ຮອດ. ບໍ່ຮອດຊ້ຳ. ສາວໃຈເພິ່ນເວົ້າຢູ່ເຊົ້ານີ້ເນາະ. ຮອດແຕ່ເຄິ່ງທາງ. ຮອດແຕ່ເຄິ່ງທາງ ເມື່ອຍເນາະ. ເຄິ່ງທາງຊ້ຳສັນຍານຍັງມີອີກ. ຖ້າມັນເມື່ອຍກັບຄືນ. ເມື່ອຍແຮງກັບຄືນ ສະເພາະແລ້ວຈັ່ງຕື່ນສວຍພີ່ນ້ອງເອີຍເນາະ. ຫາກະຕື່ນ. ບໍ່ໄດ້ຫາຂອງຢູ່ຂອງກິນບໍ່ມື້ນີ້? ບໍ່ໄດ້ໄປ. ຈັງຫວະນີ້ແຫຼະ ເບິ່ງກ່ອນ ເທື່ອຊິລອງ ຟັງເບິ່ງສະຖານະການເນາະ. ແຕ່ວ່າເລື່ອງຝົນນີ້ເບິດແລ້ວແຫຼະພີ່ນ້ອງເອີຍ ຝົນຕົກເລື່ອງນີ້ກໍໄດ້. ໜໍ່ໄມ້ໜໍ່ຕອກຍັງຢູ່ບໍ່ຍາມນີ້? ຍັງມີຢູ່ ແຕ່ວ່າຫຼາຍ. ມັນເບິດຝົນແລ້ວເນາະ ມັນແຕ່ແໜງມັນອອກບາດນີ້ ແໜງມັນ ແຕ່ວ່າຍາມນີ້ກໍແຊບເດ້ ນ້ຳ ອັນນ່າ ໜໍ່ໄມ້ໜໍ່ໝອກ ໜໍ່ໄມ້ໜໍ່ໝອກມັນຫອມ ມັນກອບເດ້ ແຊບ. ແຕ່ວ່າຈິລໍນີ້ຊິບໍ່ແຊບປານໃດເນາະ ຫາກມັນໄຂ່ກໍວິດໄຂ່ ວິດຍາມໄຂ່ແລ້ວມັນອອກຈາວບາດນີ້. ແຊບຄືກັນ ຍາມນີ້ແຫຼະ. ມັນອອກຈາວ ຈັກໜ້ອຍພຸ້ນແຫຼະມັນອອກຈາວ. ໄປໄດ້ນອນມື້ຄືນນີ້ຢູ່ໃນນີ້ ບໍ່ໄດ້ນັ້ນບໍ່ ລົມບໍ່ໄດ້ພັດຕິເນາະ. ບໍ່ຄືຢູ່ເທິງ ຢູ່ເທິງມັນອູອາອູອາ. ສອງມາກໍລົງບັນໄດພີ່ນ້ອງເອີຍ ເພິ່ນນະ ລົງບັນໄດມັນຢາກ ທ່ຽວລົງຄືນໜຶ່ງໄດ້ຮອດ 20 30. ມັນເມື່ອຍຕິເນາະ. ນອນນີ້ແຫຼະດີ ນອນນີ້ແຫຼະ ບ່ອນນີ້ແຫຼະ ມັນອັນນ່າດີ ມັນຍາມລົມຍາມໜາວນີ້ພໍດີແຫຼະ ນອນໃນຫ້ອງນີ້ ບໍ່ພັດບໍ່ປິວບໍ່ຄວາຍ. ພາກັນກິນເຂົ້າແລ້ວບໍ່ ຫຼືຍັງ? ຮະ? ກິນເຂົ້າແລ້ວຍັງ? ຍັງ. ທັນໄດ້ກິນ ຫາກະຕື່ນເນາະ. ບໍ່ໄດ້ໄປໃສມື້ນີ້. ພໍດີມື້ນີ້ກະຊິກັບບ້ານກ່ອນມື້ນີ້. ເປັນຈັ່ງໃດກະສູ້ທົນໄປກ່ອນຫັ້ນແຫຼະ. ບໍ່ໄດ້ເມືອບ້ານບໍ່? ບໍ່ເມືອບ້ານ. ເບິ່ງກ່ອນ ບາງເທື່ອກໍເມືອ. ຄັນວ່າບໍ່ແດດກໍເມືອ. ເມືອຈັກຊິຮອດບໍ່ຮອດອີກຄືເກົ່າ. ໂອ້ຍ ມັນເຂົາແວ່ຂີ້ສີ່ກໍຄືຊິບໍ່ຮອດແລ້ວແຫຼະ. ເຂົາແວ່ຂຶ້ນຂີ້ສີ່. ບໍ່ຂຶ້ນ ບໍ່ມີຫຍັງຊິ ບໍ່ມີຫາເງິນຊິເຕີມບັດ ບໍ່ມີຫາເງິນ ເງິນຊິຊື້ສະບູໄປນົວແຮງບໍ່ມີ. ບັດເດ້ ບັດນີ້ລົງ ຢາກລົງຢູ່ບໍ່ ປາກເຊ ຫຼືວ່າຈັ່ງໃດ? ຄັນເຂົາໃຫ້ລົງກໍລົງຢູ່ແລ້ວ ຂ້ອຍຫາບໍ່ມີບັນຫາ. ມີແຕ່ຟັງເບິ່ງອີກພີ່ນ້ອງເອີຍ ເບິ່ງຕິດຕາມ EP ຕໍ່ໄປວ່ານ້ອງເພິ່ນຊິຢູ່ ຫຼືວ່າຊິໄປຕໍ່ ກໍມີແຕ່ລໍຟັງຂ່າວກ່ອນພີ່ນ້ອງເອີຍເນາະ. ຄືທາງອັນສາວໃຈເພິ່ນກະລຸກໜຶ້ງເຂົ້າ ຊັກເຄື່ອງເນາະ ຕາກກຳຢູ່ ນຸ່ງມື້ໜຶ່ງຈັກຊຸດ ຄືຊັກຄູ່ມື້? ມື້ໜຶ່ງສາມຊຸດ. ສາມຊຸດ. ບໍ່ໄດ້ໄປໃສກໍປ່ຽນເລີຍນະ. ເພິ່ນມັກຄວາມສະອາດເນາະພີ່ນ້ອງ ຊັກເຄື່ອງຊັກຂອງລະ. ເຈັດໂມງ. ພໍດີກັບນ້ອງອາເບີຍເພິ່ນບໍ່ມັກຊັກເຄື່ອງບໍ່ໄດ້. ເພິ່ນໄດ້ຊັກເຄື່ອງເພິ່ນນີ້. ແມ່ນບໍ່? ໂອ້ ຊັກ ເພິ່ນຊັກໃສ່ນ້ຳຢາພັດລົມນ້ອຍໄດ້. ໂອ້ຍ ຈົ່ມຢູ່. ຊັກເຄື່ອງ ຈົ່ມຢູ່ວ່າເຊົ້າ ມື້ອື່ນຄັນໄດ້ຊັກເຄື່ອງວັນໃດ. ບອກວ່າຂີ້ຄ້ານກໍບໍ່ຕ້ອງຈົ່ມ ດຽວຂ້ອຍກໍຊັກ. ບັດເມືອບ້ານຫັ້ນເດ້ ເມືອບ້ານເມຍເດ້ຊະ ມື້ໃດເມືອ? ຍັງເຫິງເນາະ. ຍັງເຫິງບໍ່? ແມ່ນ ໝົດເດືອນນີ້ແຫຼະ. ເບິດເດືອນນີ້ ກໍຍັງບໍ່ດົນພີ່ນ້ອງ ມື້ນີ້ກໍວັນທີ 23 ກໍຍັງອີກປະມານອາທິດປາຍພີ່ນ້ອງເອີຍ 23 ກໍອາທິດໜຶ່ງກັບ 8 ມື້ວ່າຊັ້ນຊະ ອີກອາທິດໜຶ່ງພໍດີເມືອ ເມືອກ່ຽວເຂົ້າກ່ຽວນ້ຳບໍ່? ກ່ຽວເຂົ້າກ່ຽວນ້ຳ ກ່ຽວແລ້ວກໍມາບໍ່ ຫຼືວ່າຈັ່ງໃດ ຢູ່ພຸ້ນ? ໄປຊິໄປຢູ່ພຸ້ນເລີຍ. ກ່ຽວເຂົ້າກ່ຽວນ້ຳແລ້ວກໍມາພີ້ຄືເກົ່າ. ກ່ຽວເຂົ້າຊ່ອຍເຂົາຊື່ໆ. ກໍຟັງເບິ່ງພີ່ນ້ອງນະ ເລື່ອງລາວກໍໄດ້ຍັງບໍ່ສິ້ນສຸດ ບໍ່ນັ້ນກໍຍັງວ່າບໍ່ໄດ້ພີ່ນ້ອງ ວ່າຊິ ນ້ອງເພິ່ນຊິລົງບໍ່ ຫຼືວ່າຈັ່ງໃດເນາະ ກໍເບິ່ງຟັງຂ່າວກັນໄປທຸກຄົນ. ໂອເຄຊະ ດຽວຈັ່ງໃດກໍຟັງເບິ່ງກັນໄປເນາະ. ດຽວອ້າຍກໍຊິກັບບ້ານກ່ອນ ມື້ໜ້າມື້ໃນຈະວ່າກັນໃໝ່ພີ່ນ້ອງເອີຍ. ໂອເຄ ກັບບ້ານກ່ອນເດີ ສະບາຍດີ. ສະບາຍດີ ສະບາຍດີ ສະບາຍດີເດີ. ໄປພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ກ່ອນກັບບ້ານກໍ ໂອ້ ພີ່ນ້ອງເອີຍເນາະ ຜູ້ ພາຍຸເປັນລູກເປັນລູກເລີຍພີ່ນ້ອງເນາະ. ມື້ວານກໍລົມອູ້ອູ້ ເມື່ອກີ້ກໍຕອນສວຍ ອາດຊິມາອີກພີ່ນ້ອງເນາະ ພາຍຸນີ້ກໍໄດ້. ພີ່ນ້ອງເນາະ ເລື່ອງລາວກໍຊິປະມານນີ້ແຫຼະພີ່ນ້ອງເນາະ ທາງນ້ອງອາເບີຍກັບຄູ່ຮັກເພິ່ນນັ້ນແຫຼະພີ່ນ້ອງເອີຍ ກໍຍັງບໍ່ໄດ້ຕົກລົງປົງໃຈກັນເນາະ. ຕອນນີ້ກໍຖືວ່າຍັງຂັ້ນຕອນຍັງແບບຟັງຂ່າວຢູ່ວ່າຊັ້ນຊະເນາະ ວ່າເພິ່ນຊິຢູ່ແທ້ບໍ່ ຫຼືວ່າຈັ່ງໃດ ຊິເມືອຢູ່ນຳເມຍບໍ່ ຫຼືວ່າຊິມາຢູ່ບ້ານ. ເພິ່ນວ່າເມືອກ່ຽວເຂົ້າແລ້ວກໍຊິມາຢູ່ບ້ານ ມາຢູ່ພີ້ຄືເກົ່າເນາະ. ປະມານນີ້ແຫຼະພີ່ນ້ອງເອີຍ ເລື່ອງລາວກໍໄດ້ ແຕ່ກໍຟັງເບິ່ງຂ່າວອີກຕອນກ່ອນເນາະ ກໍຊິໄດ້ຄຸຍທາງພໍ່ທາງແມ່ເພິ່ນພຸ້ນແຫຼະພີ່ນ້ອງ ຢູ່ທາງປາກເຊກ່ອນເນາະ. ເລື່ອງລາວກໍຄືພີ່ນ້ອງໄດ້ຮູ້ໄດ້ເຫັນນຳກັນຫັ້ນແຫຼະ ເລື່ອງລາວມັນເກີດຂຶ້ນມາມັນເປັນແບບໃດ ກໍຊິທົບທວນອີກກ່ອນພີ່ນ້ອງເນາະ ວ່ານ້ອງເພິ່ນຊິໄດ້ລົງບໍ່ ຫຼືວ່າຈັ່ງໃດ ໂທແບບວ່າປຶກສາຫາລືກັນກ່ອນພີ່ນ້ອງເນາະ. ຕອນນີ້ບ່າວນ້ອຍກໍຊິກັບບ້ານກ່ອນພີ່ນ້ອງເອີຍ ພຸ້ນແຫຼະ ອີກ 2 ວັນພີ່ນ້ອງກໍຊິກັບຄືນຂຶ້ນມາຄືເກົ່າພີ່ນ້ອງເນາະ. ໂອເຄ ສຳລັບພີ່ນ້ອງ ພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.